ສະບາຍດີເນາະ ຈະແລກປ່ຽນໃນເລື່ອງຂອງການນຳໃຊ້ AI ໃໝ່ເນາະ ເຊິ່ງມັນນຳເຟສບຸກຢູ່ແລ້ວແຫຼະ ທີ່ວ່າສາມາດໃຊ້ງ່າຍຢູ່. ກ່ອນອື່ນເຮົາເຂົ້າໄປທີ່ກູເກີນເລີຍເນາະ ແລ້ວກໍພິມຄຳວ່າເມຕາເນາະ ເມຕາ AI ນີ້ເຂົ້າໄປເລີຍເນາະ. ເຂົ້າມາແລ້ວເຮົາກໍເຂົ້າໄປໃນໂໝດເມຕາ AI ເລີຍເນາະ. ອັນນີ້ແມ່ນຕົວຂ້າພະເຈົ້າແມ່ນໄດ້ສະໝັກໄປແລ້ວເນາະ. ສຳລັບຜູ້ໃດທີ່ບໍ່ໄດ້ສະໝັກກໍລັອກອິນຜ່ານເຟສບຸກໄປປົກກະຕິນີ້ແຫຼະເນາະ ແລ້ວກໍຈະຂຶ້ນມາແບບນີ້. ວິທີໃຊ້ງານກໍສາມາດຂຽນພຣອມເຂົ້າໄປໃນນີ້ ຫຼືວ່າຜູ້ທີ່ຕ້ອງການຈະສ້າງເປັນຮູບ ສາມາດເຂົ້າໄປທີ່ໂໝດຄຣີເອດນີ້ເນາະ ເມນູຄຣີເອດນີ້ ມັນຈະມີອັນໃດປະຫວັດທີ່ໄດ້ເຮັດມາໄດ້ແລ້ວເນາະ. ຄືຕົວນີ້ຂ້າພະເຈົ້າກໍໄດ້ເຮັດມາແລ້ວເນາະ ຄືຮູບຕ່າງເນາະ. ກໍຊິມີພວກປະຫວັດໃນການສ້າງວິດີໂອຢູ່ນີ້. ຂໍ້ດີຂອງມັນກໍຄືຂໍ້ມູນຈະບໍ່ເສຍເນາະ ກໍສາມາດນຳໃຊ້ຮູບເຄີຍໃຊ້ຜ່ານມາໄດ້ເລີຍເນາະ ຈະບັນຈຸໄດ້ຫຼາຍຢູ່ເນາະ ເພາະມັນລິງຜ່ານເຟສບຸກ ຫຼືວ່າຖານຂໍ້ມູນຂອງເຟສ ຫຼືອີເມວໄດ້ເນາະ. ແລ້ວກະໃນສ່ວນການຂຽນພຣອມກໍຕາມຫຼັກການເລີຍເນາະ ພຣອມຕາມນີ້ ຫຼືວ່າເຮົາມີຮູບແບບຂອງພຣອມຂອງເຈົ້າຢູ່ແລ້ວເນາະ ເຊັ່ນວ່າໃນໂລກອອນລາຍເຂົາເຈົ້າມີຢ່າງໃຫ້ເບິ່ງຈັ່ງຊີ້ເນາະ. ພໍດີເວລາເຮົາຢາກໃຊ້ພຣອມຂອງເຈົ້າ ເຮົາສາມາດໃຊ້ຂອງເຂົາເຈົ້າໄດ້ເລີຍນີ້. ຍົກຕົວຢ່າງວ່າຕ້ອງການຮູບໂຕນີ້ເນາະ ເຮົາຕິກເຂົ້າໄປແລ້ວມັນຈະມີຕົວຢ່າງພຣອມຂອງເຈົ້າໃຫ້ເນາະ ພຣອມຂອງເຈົ້າເຂົ້າມາເລີຍ. ນີ້ກັອບປີ້ໂຕນີ້ໄປແລ້ວກໍປ່ຽນເນື້ອໃນໜ້ອຍໜຶ່ງນະ ແລ້ວມັນກໍຈະອອກມາຄ້າຍໆແບບນີ້ແຫຼະ. ຈະລອງໄປທົດລອງໃຊ້ເບິ່ງ. ອັນແບບວິທີທີສອງກໍຄື ເຮົາເຂົ້າໄປເຟສບຸກ ເມື່ອເຮົາລັອກອິນແລ້ວຢູ່ໃນເຟສບຸກເຮົານີ້ນະ ມັນຈະມີເມຕາ AI ຢູ່ແລ້ວເນາະ. ເຮົາລັອກອິນຮຽບຮ້ອຍແລ້ວ ຈະມີເມຕາ AI ຢູ່ນີ້ ເຮົາຕິກເຂົ້າໄປເມຕາ AI ນີ້ກໍໄດ້ເຊັ່ນກັນເນາະ ເຂົ້າໄປເນາະ ກໍເປັນແບບດຽວກັນ. ຫຼືວ່າຢູ່ໃນເຟສບຸກເຮົາຈະມີ AI ແຊັດເນາະ ເຮົາກໍສາມາດແຊັດຂໍຮູບພາບຢູ່ໃນນີ້ກໍໄດ້ນະ ຄ້າຍແບບມິດເຈີນີ ແບບຫຼາຍໆຄ້າຍທີ່ມີເນາະ. ຂໍ້ດີຂອງມັນກໍຄືມັນຈະເຈນໃຫ້ ແຕ່ວ່າຂໍ້ເສຍກໍຄືຍັງບໍ່ທັນຊັບພອດພາສາລາວເທື່ອເນາະ. ເຮົາອາດຈະເປັນພາສາອັງກິດ ແລະ ພາສາໄທກໍໄດ້ເນາະ ປະມານນີ້ເນາະ. ສຳລັບທ່ານໃດທີ່ສົນໃຈກໍສາມາດເອົາໄປທົດລອງໃຊ້ເບິ່ງເນາະ ເພື່ອຈະເປັນປະໂຫຍດເນາະ ແລ້ວກະແລກປ່ຽນກັນໃນຕໍ່ໜ້າເນາະ. ຂອບໃຈ.